ສະບາຍດີເຖິງບັນດາທ່ານທີ່ຢາກຮຽນຮູ້ພາສາຈີນໝົດທຸກຄົນ. ບົດທີ່ແລ້ວນີ້ພວກເຮົາຮຽນກ່ຽວກັບຕົວພະຍັນຊະນະທີ່ອ່ານອອກສຽງສະຫຼະອົວ ແລະ ໃນບົດທີສອງນີ້ ພວກເຮົາຈະມາຮຽນກ່ຽວກັບ 带呃声的声母 ກໍຄືຕົວພະຍັນຊະນະທີ່ໄປກັບສຽງສະຫຼະເອີ ເຊິ່ງປະກອບດ້ວຍເຈັດຕົວດັ່ງຕໍ່ໄປນີ້. ຕົວທີໜຶ່ງ ເຕີ ເຕີ ແທນດ້ວຍຕົວຕໍໃນພາສາລາວ ເຊັ່ນ ຕີຕີ ຕີຕີ ນ້ອງຊາຍ. ຕົວທີສອງ ເທີ ເທີ ແທນດ້ວຍຕົວທໍໃນພາສາລາວ ເຊັ່ນ 太阳 太阳 ດວງຕາເວັນ. ຕົວຕໍ່ໄປ ເນີ ເນີ ແທນດ້ວຍຕົວນໍໃນພາສາລາວ ເຊັ່ນ 奶奶 奶奶 ແມ່ຕູ້. ເລີ ເລີ ແທນດ້ວຍຕົວລໍໃນພາສາລາວ ເຊັ່ນ 蜡ຈູ ລັຈູ ທຽນໄຂ. ຕົວຕໍ່ໄປ ເກີ ເກີ ແທນຕົວກໍໃນພາສາລາວ ເກີເກີ ເກີເກີ ອ້າຍ. ຕົວຕໍ່ໄປ ເຄີ ເຄີ ແທນດ້ວຍຕົວຄໍໃນພາສາລາວ ເຊັ່ນ 可爱 可爱 ໜ້າຮັກ. ແລະ ຕົວສຸດທ້າຍ ເຮີ ເຮີ ແທນຕົວຫໍໃນພາສາລາວ ເຊັ່ນ 喝啤酒 喝啤酒 ແປວ່າດື່ມເບຍ. ບົດນີ້ເຮົາຮຽນຮອດນີ້ກ່ອນ. ສຳລັບທ່ານໃດທີ່ສົນໃຈຮຽນພາສາຈີນ ກໍສາມາດຕິດຕາມໃນບົດຕໍ່ໄປໄດ້. ຂໍຂອບໃຈ.